ນ້ອມນະມັດສະການ ແລະ ຈະເລີນພອນທຸກທ່ານທຸກອົງ. ຂ້ານ້ອຍອາດຕະມາພາບ ພະເພັນ ພັນທະວົງ ຈະມາເວົ້າໃນຫົວຂໍ້ທີ່ມີຊື່ວ່າ ດຳລົງຢູ່ດ້ວຍຈິດໃຈ. ການດຳລົງຊີວິດຢູ່ໃນສັງຄົມ, ເຮົາບໍ່ສາມາດທີ່ຈະເບິ່ງບັນຫາໂດຍຕາ ຫຼືວ່າໂດຍຮູບພາບພາຍນອກ, ເພາະວ່າເຮົາບໍ່ສາມາດທີ່ຈະເຂົ້າໃຈໄດ້ເຖິງອາລົມຄວາມຮູ້ສຶກເຫຼົ່ານັ້ນໄດ້, ບໍ່ເຂົ້າໃຈໄດ້ເຖິງສິ່ງທີ່ເປັນນາມະທຳໄດ້. ສິ່ງທີ່ຈະສາມາດເຂົ້າໃຈ ຫຼືວ່າເຂົ້າເຖິງສິ່ງທີ່ເປັນນາມະທຳ ຫຼືວ່າສິ່ງທີ່ເປັນຈິດໃຈໄດ້ນັ້ນ ກໍຄືຈິດໃຈ, ຕົວຂອງຈິດໃຈນັ້ນເອງ. ຈິດໃຈເປັນສິ່ງທີ່ປະເສີດທີ່ສຸດ ແລະ ເປັນສິ່ງທີ່ເລິກລ້ຳມະຫັດສະຈັນ ແລະ ເຂົ້າໃຈຍາກທີ່ສຸດ, ເພາະວ່າທຸກສິ່ງທຸກຢ່າງ ນັບທັງດ້ານດີ, ນັບທັງຄວາມດີງາມ ແລະ ຄວາມບໍ່ດີກໍຕາມ, ລ້ວນແລ້ວຖືກສ້າງສັນຂຶ້ນມາຈາກຈິດໃຈຂອງເຮົາ. ຈິດໃຈດີກໍມີຄົນຍ້ອງຍໍສັນລະເສີນ, ມີຄົນຊົມເຊີຍ. ຖ້າວ່າຈິດໃຈບໍ່ດີ, ເຮັດສິ່ງທີ່ບໍ່ດີມາ, ສັງຄົມກໍຕິສິນນິນທາ. ສະນັ້ນ, ການທີ່ເຮົາຈະເຮັດສິ່ງໃດສິ່ງໜຶ່ງລົງໄປໃນແຕ່ລະວັນ, ໃນແຕ່ລະວິນາທີ, ເຮົາຕ້ອງຄິດພິຈາລະນາໃຫ້ດີສາກ່ອນ ວ່າສິ່ງທີ່ເຮົາເຮັດມັນຖືກຕ້ອງແລ້ວບໍ່, ສິ່ງທີ່ເຮົາເຮັດມັນບໍ່ຜິດກັບຈາຮີດປະເພນີ ຫຼືວ່າບໍ່ຜິດກັບກົດໝາຍທີ່ພາກລັດເພິ່ນອອກມາບໍ່, ແລ້ວເຮົາຈຶ່ງເຮັດລົງໄປດ້ວຍຄວາມຕັ້ງໃຈ, ດ້ວຍຄວາມຮັກ, ຈຶ່ງຈະເຮັດໃຫ້ສິ່ງທີ່ເຮົາເຮັດອອກມານັ້ນ ກາຍເປັນສິ່ງທີ່ງົດງາມ, ມີສີສັນ ແລະ ມີຄຸນຄ່າທາງຈິດໃຈ. ເຊິ່ງກົງກັນຂ້າມ, ຖ້າວ່າເຮົາເຮັດສິ່ງຕ່າງໆ ໂດຍທີ່ເຮົາບໍ່ໄດ້ຄິດພິຈາລະນາ ຫຼືວ່າເຮັດຕາມຄວາມບົງການຂອງຄົນອື່ນ, ເຮັດຕາມຄ່ານິຍົມຂອງຄົນອື່ນ ຫຼືວ່າເຮັດຕາມສິ່ງທີ່ຕົວເອງບໍ່ໄດ້ຕັ້ງໃຈເຮັດ, ເຮັດໂດຍທີ່ບໍ່ບໍລິສຸດໃຈ, ເຊິ່ງຈະເຮັດໃຫ້ເກີດຜົນເສຍຫາຍ, ສ້າງຄວາມວຸ່ນວາຍ ແລະ ເກີດຄວາມທຸກໃຫ້ແກ່ຕົນເອງ ແລະ ຄົນອ້ອມຂ້າງ. ເຊັ່ນ ການຫຼິ້ນກິນຟຸມເຟືອຍ ຫຼືວ່າການຕິດຢາມ້າຄ້າຢາເມົາຕ່າງໆ ຫຼືວ່າການເຮັດສິ່ງທີ່ບໍ່ດີ ທີ່ຜິດກັບຈາຮີດປະເພນີ, ຜິດກັບລະບຽບ, ສິ່ງຕ່າງໆເຫຼົ່ານີ້ລ້ວນແຕ່ເປັນສິ່ງທີ່ບໍ່ດີງາມ. ເຖິງແມ່ນວ່າເຮົາເຮັດ ແຕ່ກໍບໍ່ສາມາດທີ່ຈະສ້າງຄຸນຄ່າທີ່ດີງາມໃຫ້ແກ່ຊີວິດເຮົາໄດ້ ແລະ ສິ່ງເຫຼົ່ານັ້ນຈະຕິດຕາມຕິດຕົວເຮົາໄປຕະຫຼອດໄປ, ຈະສ້າງຄວາມທຸກ, ສ້າງຄວາມວຸ່ນວາຍໃຫ້ແກ່ຕົວເຮົາ ແລະ ຄົນທີ່ເຮົາຮັກ. ດັ່ງນັ້ນແລ້ວ, ກ່ອນທີ່ເຮົາຈະເຮັດສິ່ງໃດສິ່ງໜຶ່ງລົງໄປ, ເຮົາຄວນເຮັດດ້ວຍຈິດໃຈທີ່ບໍລິສຸດ, ເຮັດດ້ວຍຈິດໃຈທີ່ປອດຂາວສະອາດ, ໃຫ້ຖືກຕ້ອງຕາມທຳມະຊາດ. ຄວາມໝາຍກໍຄືເຮັດໃຫ້ມັນຖືກຕ້ອງຕາມທຳມະຊາດ, ບໍ່ຜິດກັບຫຼັກຂອງທຳມະຊາດ, ເຮັດດ້ວຍໃຈ, ແລ້ວທຸກສິ່ງທີ່ເຮົາເຮັດລົງໄປຈະເປັນສິ່ງທີ່ສວຍງາມ ແລະ ງົດງາມ ຄູ່ກັບຕົວເຮົາເອງ ແລະ ຄູ່ກັບຜູ້ຄົນອ້ອມຂ້າງ, ຄູ່ກັບໂລກນີ້ຕະຫຼອດໄປ. ດັ່ງນັ້ນຈຶ່ງຢາກຝາກຄຳເວົ້າໜຶ່ງວ່າ ເພື່ອເປັນຄະຕິເຕືອນໃຈໃຫ້ແກ່ຜູ້ຟັງວ່າ ຢ່າຕີບັນຫາດ້ວຍຕາເຫັນ, ຢ່າເນັ້ນປະຕິບັດແຕ່ພາຍນອກ, ຢ່າເຮັດຕາມຄຳບອກເລົ່າຂອງຄົນອື່ນ ຫຼື ຄຳບົງການຂອງຄົນອື່ນ, ແຕ່ຈົ່ງເຮັດດ້ວຍໃຈ, ໄປດ້ວຍໃຈ ແລະ ເວົ້າດ້ວຍໃຈຂອງຕົວເອງຢ່າງບໍລິສຸດ, ແລ້ວທຸກສິ່ງທີ່ເຮົາເຮັດ, ທຸກສິ່ງທີ່ເຮົາສ້າງສັນຂຶ້ນມາ ຈະກາຍເປັນສິ່ງທີ່ມີຄຸນຄ່າ ແລະ ສວຍງາມຄູ່ກັບໂລກນີ້ຕະຫຼອດໄປ. ຂໍນະມັດສະການ ແລະ ຈະເລີນພອນ.